ສະບາຍດີທຸກຄົນ, ມື້ນີ້ກະມາພົບກັນອີກເທື່ອທີສອງເນາະ ສຳລັບວິດີໂອຂອງຂ້າພະເຈົ້າ. ແລ້ວໃນມື້ນີ້ຂ້າພະເຈົ້າກະຈະມານຳສະເໜີກ່ຽວກັບວິທີການດາວໂຫຼດເພງຈາກຊ່ອງຢູທູບເນາະ, ບໍ່ວ່າຈະເປັນ MP3 ຫຼື ແມ້ກະທັ່ງເປັນ MP4 ເນາະ ເພື່ອເອົາມາລົງໄວ້ຢູ່ໃນມືຖືຂອງເຮົາ ໃນຍາມເຮົາເດີນທາງໄກທີ່ມັນບໍ່ມີສັນຍານ, ເຮົາສາມາດເປີດຟັງໄດ້ ບໍ່ວ່າຈະຢູ່ໃນລົດ ຫຼື ຢູ່ໃນເຮືອຫຍັງກໍແລ້ວແຕ່ເນາະ ຕາມສະຖານທີ່ຕ່າງໆ. ສະນັ້ນ ສ່ວນວິທີການ ແລະ ຂັ້ນຕອນວິທີການດາວໂຫຼດນັ້ນ ເຮົາໄປເບິ່ງພ້ອມກັນເນາະ. ສະນັ້ນ ກ່ອນອື່ນໝົດ ກ່ອນທີ່ເຮົາຈະສາມາດດາວໂຫຼດເພງໄດ້ຈາກຊ່ອງຢູທູບນັ້ນ ເຮົາຕ້ອງໄດ້ດາວໂຫຼດແອັບໜຶ່ງ ຄືຊື່ແອັບວ່າ Snaptube ເນາະ Snaptube. ແອັບ Snaptube ນີ້ແມ່ນເປັນແອັບສຳລັບການດາວໂຫຼດເພງເນາະ ດາວໂຫຼດເພງຈາກຊ່ອງຢູທູບ. ສະນັ້ນ ສ່ວນວິທີການດາວໂຫຼດແອັບ Snaptube ນີ້ ຂ້າພະເຈົ້າຈະໄດ້ໄປ ເອີ້ນວ່ານຳສະເໜີອີກວິດີໂອໜຶ່ງເນາະ ຕ່າງຫາກ. ສະນັ້ນ ບັນດາທ່ານສາມາດໄປຕິດຕາມເບິ່ງໄດ້ຢູ່ໃນຊ່ອງຢູທູບຂອງຂ້າພະເຈົ້າເນາະ ເພາະວ່າຂ້າພະເຈົ້າກໍໄດ້ອັບໂຫຼດລົງໃນຊ່ອງຢູທູບແລ້ວເຈົ້າ. ສ່ວນວ່າລິງຢູທູບ ແລະ ຂ້າພະເຈົ້າຈະຝາກໄວ້ຢູ່ໃນເຟສບຸກຂອງຂ້າພະເຈົ້າເນາະ ວິທີການດາວໂຫຼດ. ໂອເຄ ທຸກຄົນ ສ່ວນວິທີການ ແລະ ກະຂັ້ນຕອນໃນການດາວໂຫຼດເພງຈາກຊ່ອງຢູທູບຫັ້ນເນາະ ແມ່ນກ່ອນອື່ນໝົດກໍໃຫ້ເຮົາເຂົ້າໄປທີ່ຊ່ອງຢູທູບກ່ອນ. ກົດເຂົ້າໄປທີ່ຊ່ອງຢູທູບປຶບ ເມື່ອເຮົາເຂົ້າມາທີ່ຊ່ອງຢູທູບແລ້ວເນາະ ກໍໃຫ້ເຮົາໄປຄົ້ນຫາເພງທີ່ເຮົາຕ້ອງການເນາະ ເລືອກເພງ ເລື່ອນເລືອກເພງທີ່ເຮົາຕ້ອງການນັ້ນ. ສົມມຸດວ່າຄືຂ້າພະເຈົ້າຕ້ອງການຢາກໄດ້ເພງອະດີດຮັກທີ່ພູສະເຫຼົາເນາະ ຂ້າພະເຈົ້າກໍກົດເຂົ້າໄປປຶບ ເມື່ອກົດເຂົ້າມາຮອດນີ້ແລ້ວເນາະ ເຮົາໄດ້ຊື່ເພງອະດີດຮັກທີ່ພູສະເຫຼົາແລ້ວ ກໍໃຫ້ທຸກຄົນໄປກົດເຂົ້າທີ່ຄຳວ່າແຊເນາະ ແຊແປວ່າແບ່ງປັນຫັ້ນເນາະ ກົດເຂົ້າໄປປຶບ ເມື່ອທຸກຄົນກົດເຂົ້າໄປຄຳສັ່ງແຊແລ້ວ ທຸກຄົນກໍຈະເຫັນຄຳວ່າ copy link ຫຼືວ່າຄັດລອກລິງຫັ້ນເນາະ. ເຮົາກໍກົດເຂົ້າໄປຄັດລອກລິງ. ເມື່ອກົດຄັດລອກລິງແລ້ວ ກໍໃຫ້ອອກຈາກໜ້າຕ່າງຕົວນີ້ໄປ ກົດອອກໄປເລີຍ ປຶບ ຫຼັງຈາກນັ້ນໃຫ້ທຸກຄົນກັບເຂົ້າມາຫາແອັບ Snaptube ເນາະ. ກົດເຂົ້າໄປທີ່ແອັບ Snaptube ໄດ້ເລີຍ ປຶບ ໂອເຄ ປິດອອກໄປ ປຶບ ບັດນີ້ ຫຼັງຈາກນັ້ນ ເມື່ອກັບເຂົ້າມາສູ່ໜ້າຕ່າງຂອງ Snaptube ແລ້ວເນາະ ເຊິ່ງເຮົາຈະເຫັນເບື້ອງເທິງຈະເປັນຊື່ວິດີໂອທີ່ເຮົາ copy ລິງມັນມາວາງເນາະ. ສະນັ້ນ ບັດນີ້ເຮົາ ຕົວເລືອກນີ້ສຳຄັນທີ່ສຸດເດ້ ບັນດາທ່ານ ຕົວເລືອກສຳຄັນທີ່ສຸດ ກໍຄືເຮົາຈະມາເບິ່ງເລື່ອງຄຸນນະພາບຂອງວິດີໂອເນາະ ຄຸນນະພາບຂອງວິດີໂອກ່ອນວ່າ ວິດີໂອທີ່ເຮົາດາວໂຫຼດມາຈະໃຫ້ມັນຄຸນນະພາບສ່ຳໃດເນາະ. ຍົກຕົວຢ່າງວ່າ ຂ້າພະເຈົ້າຈະມາເອົາຄຸນນະພາບປະມານ 720p ນີ້ເນາະ ເພາະວ່າຕົວນີ້ເຮົາຈະໃຫ້ມັນເປັນຄຸນນະພາບທີ່ເອີ້ນວ່າຄົມຊັດເນາະ ເບິ່ງແລ້ວ ໂອ້ ຮູ້ສຶກວ່າມັນບໍ່ມີກະຕຸກກະຕັກເນາະ. ສະນັ້ນ ຂ້າພະເຈົ້າຈະມາເລືອກໃນຄຸນນະພາບທີ່ສູງສຸດເນາະ ກໍຄື 720p ນີ້. ຫຼັງຈາກນັ້ນກໍຕິກເລືອກ ແລ້ວຫຼັງຈາກເຮົາຕິກເລືອກແລ້ວ ກໍໃຫ້ໄປກົດຄຳວ່າດາວໂຫຼດ. ບາດນີ້ກັບມາເບິ່ງເບື້ອງ Snaptube ອີກວ່າ ພາຍຫຼັງທີ່ມັນດາວໂຫຼດແລ້ວ ວິດີໂອເຮົາມັນຈະໄປຢູ່ໃສເນາະ. ໃຫ້ເຮົາສັງເກດເບິ່ງຢູ່ດ້ານລຸ່ມ ຢູ່ເຄິ່ງກາງທີ່ມັນຂຽນບອກວ່າຫຼິ້ນເນາະ ຫຼືວ່າກາວິດີໂອເນາະ ເປັນສີແດງໆຫັ້ນ ເລກ 1 ຫັ້ນ ໃຫ້ເຮົາກົດໃສ່ເນາະ ກົດໃສ່ ປຶບ ຫຼັງຈາກເຮົາກົດໃສ່ແລ້ວ ເຮົາກໍຈະເຫັນວິດີໂອທີ່ເຮົາດາວໂຫຼດມາເນາະ. ອັນນີ້ກໍຄືວິທີການດາວໂຫຼດເພງຈາກຊ່ອງຢູທູບເນາະ ຈາກຊ່ອງຢູທູບ ໂດຍນຳໃຊ້ໂປຣແກຣມ Snaptube. ແລະ ຫຼັງຈາກນັ້ນເຮົາກໍປິດແອັບດັ່ງກ່າວນີ້ອອກໄປ ແລ້ວໃຫ້ເຮົາກັບໄປເບິ່ງເພງທີ່ເຮົາດາວໂຫຼດມາວ່າມັນໄປຢູ່ໃສເນາະ. ກໍໃຫ້ເຮົາກົດໄປທີ່ແກລເລີຣີ ເຂົ້າໄປທີ່ແກລເລີຣີ ເຫັນບໍ່? ເຮົາກໍຈະເຫັນເພງທີ່ເຮົາດາວໂຫຼດມາເນາະ ເຊິ່ງມັນກໍຈະຢູ່ນີ້. ອັນນີ້ກໍຄືວິທີການດາວໂຫຼດເພງຈາກຊ່ອງຢູທູບເຂົ້າມາໄວ້ໃນມືຖືຂອງເຮົາເນາະ ກໍຖືວ່າເພງທີ່ເຮົາດາວໂຫຼດມາກໍສາມາດຟັງໄດ້ເນາະ. ຄັນບໍ່ເຊື່ອລອງເບິ່ງ. ໂອເຄເນາະ ກໍຖືວ່າເປັນທີ່ສຳເລັດສົມບູນເນາະ ໃນການດາວໂຫຼດເພງຈາກຊ່ອງຢູທູບເຂົ້າມາໄວ້ໃນມືຖືຂອງເຮົາເນາະ. ສະນັ້ນມາຮອດນີ້ ສຳລັບວິດີໂອນີ້ກະຊິສິ້ນສຸດພຽງເທົ່ານີ້ເນາະ. ຂ້າພະເຈົ້າ ຄຳເກັ່ງ ເພັງວິໄລ ກະຂໍຂອບໃຈທຸກທ່ານທີ່ຕິດຕາມຊົມວິດີໂອຂອງຂ້າພະເຈົ້າແຕ່ຕົ້ນຈົນຈົບເນາະ. ຂໍຂອບໃຈ, ນອນຫຼັບຝັນດີທຸກທ່ານ.